ເຮົາຊິໄປກິນຊີ້ນດາດເນາະ ນີ້ນະ ກັນນ້ອງມີບໍ່ໃສ່ເມົາຂອງເຮົາ ໂອ້ຍ ກູງຶດແຮງເດ້ ລົດກໍບໍ່ງາມໆມັນ. ໂອ້ຍ ເວົ້າຫຼາຍ ຫາຫຍັງຂອງມັນ ເຮົາຊິໄປເອເຕັກເນາະ ລົດກໍມາຮັບ ນ້ຳມັນກໍນ້ຳມັນ ກິນຊີ້ນດາດຫຍັງເກາະ ມຶງຊິຈ່າຍດາດໃຫ້ກູບໍ່? ເຕີມນ້ຳມັນກໍແມ່ນ 200,000 ໄປ. ໂອ້ ແລະຕອນນີ້ເຮົາໄດ້ມາຮອດທີ່ບ້ານຊຽງດາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂອ້ ຊຽງດາບໍ່ແມ່ນເນາະ, ຊຽງດາຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງວ່າການຂີ່ລົດຄັ້ງນີ້ກໍຖືວ່າສຽວໆໜ້ອຍໜຶ່ງຢູ່ຫຼັງ ເພາະວ່າມັນສູງຫຼາຍທຸກຄົນ, ສູງແຮງເດ້ ນັ່ງຢູ່ທ້າຍເບາະຂອງ R15 ເນາະ. ຕອນນີ້ເຮົາມາຢູ່ເຂດບຶງທາດຫຼວງແລ້ວ, ເຮົາຊິໄດ້ໄປແວ່ເຂົ້າເຂດບຶງທາດຫຼວງເນາະ, ມາເບິ່ງນຳກັນ. ເຊິ່ງໃນການຂີ່ຢູ່ເຂດບຶງທາດຫຼວງກໍຄ່ອນຂ້າງທີ່ຈະໄວຂະໜາດເນາະ, ມາເບິ່ງ ແບບແລ່ນລົດ ໄດ້ລົດໃໝ່ນີ້ຂີ່ໄວເອົາແທ້ເອົາວ່າເນາະ, ແບບເຮົານີ້ຈົນຊິຕົກຈາກລົດ. ສະປີດນີ້ລະດັບ 7 80 ອັນນີ້ຖ້າວ່າບໍ່ມີຄົນນີ້ຢ້ານຮອດ 100 ພຸ້ນເນາະ. ໂອ້ ສະປີດແຮງ ແຕ່ວ່າວິວນີ້ໂຄດງາມເລີຍ, ວິວນີ້ໂຄດງາມ, ສັງເກດເບິ່ງນຳກັນເນາະ. ແສງແດດກ້າຈ້າ ປະມານ 4-5 ໂມງນີ້ແຫຼະ ຢູ່ໃນຊ່ວງເວລານີ້ທີ່ວ່າເຮົາສະປີດໄປເນາະ, ສະປີດມາທາງບຶງທາດຫຼວງ ເພື່ອວ່າຈະມາເບິ່ງຊົມວິວແຖວນີ້. ແລະການຂຶ້ນທາງນີ້ແມ່ນຈະຂຶ້ນປະມານ ໂອ້ຍ ກໍຕ້ອງຂຶ້ນເດຕິ ຕໍ່ຊົ່ວໂມງ ປາດເລີຍ. ມີທໍ່ໄດ້ປານນີ້ບໍ່? ມີທໍ່ມັນຈະດຳເລີຍ. ເອົາຮູບບໍ່? ແລະຕຶກສູງໆນີ້ແມ່ນຕຶກຂອງໃຜກໍບໍ່ຮູ້ເນາະ, ບໍ່ຮູ້ວ່າຈະເປັນຕຶກຊື່ແນວໃດ, ແຕ່ຕາມທີ່ວ່າອ່ານມາ ມັນຈະເປັນເຂດພິເສດບຶງທາດຫຼວງເນາະ, ຈະບໍ່ແມ່ນເຂດພິເສດສາມຫຼ່ຽມທອງຄຳເດີນີ້ເດີ. ຕຶກກໍຄ່ອນຂ້າງທີ່ສູງ, ກຳລັງກໍ່ສ້າງໃກ້ຊິແລ້ວແລ້ວເນາະ, ບາງຕຶກກໍແລ້ວໄປແລ້ວເນາະທຸກຄົນເນາະ. ບອກໄວ້ເລີຍວ່າຕຶກນີ້ອອກລັກສະນະທີ່ວ່າຢູ່ສາມຫຼ່ຽມ ແລ້ວກະຢູ່ຄ້າຍໆຫຼາຍໆບ່ອນເລີຍລະ. ຜູ້ໃດທີ່ວ່າມາບຶງກະຄ່ອນຂ້າງທີ່ຈະວ່າຊົມວ່າມັນງາມ ມັນຈົບແບບອະລັງການເລີຍເນາະ, ເວົ້າງ່າຍໆຊະ. ອັນນີ້ກໍຄືຢູ່ເຂດສາມແຍກ ສີ່ແຍກ. ເຈັບກົ້ນເວີຍ ເຈັບຫຳພ້ອມ. ລົດລັດຕິດແລ້ວ ຈອດໆ ແລ້ວກໍ ແລະຕອນນີ້ເຮົາກໍມາຮອດເຂດໄອເຕັກແລ້ວເນາະ, ເຊິ່ງຕຶກສູງໆທາງໜ້າຈະເປັນໂຮງແຮມວຽງຈັນແມ່ຂອງເດີທຸກຄົນເດີ ແລະຊ້າຍມືຈະເປັນມິນິບິກຊີທີ່ວ່າເປີດໃໝ່ ແລະທາງໜ້າສູງໆນີ້ຈະເປັນໄອເຕັກເນາະ, ເຊິ່ງຈະມີຢູ່ປະມານແປດຊັ້ນບໍ່ ຫຼືເກົ້າຊັ້ນ ຂ້ອຍກໍບໍ່ຮູ້ເນາະ. ຊັອບປິງ. ແລະຕອນນີ້ເຮົາໄດ້ຍ່າງເຂົ້າມາທີ່ຕຶກໃນໄອເຕັກແລ້ວເນາະ. ຕອນນີ້ແມ່ນທາງເຂົ້າເດີທຸກຄົນເດີ, ຜູ້ໃດເຂົ້າມາກໍຈະຮູ້ດີເນາະວ່າທາງອອກທາງເຂົ້າໄປທາງໃດ ແລະເຮົາກໍມາດົນໆເທື່ອເນາະ, ບໍ່ໄດ້ມາຕະຫຼອດດອກ. ມື້ນີ້ເຮົາມາກິນຊີ້ນດາດເດີ ຊີ້ນດາດໂຕໂມ. ວ້າວ ຜູ້ສາວງາມເວີຍ. ລົງມາຄືເກົ່າ, ລົງມາເຂດນອກ ເຮົາຈະໄດ້ຂຶ້ນຂັ້ນໄດເນາະ. ທຳອິດຄິດວ່າຈະຂີ່ລິບຫັ້ນແຫຼະ ແຕ່ລິບມັນຕາຍ, ຂຶ້ນຂັ້ນໄດຕໍ່ເນາະ. ຈະມາເບິ່ງທາງຂ້າງ ທາງຊ້າຍກໍຄືສະຕາບັກ. ໂຕນີ້ກາເຟອີ່ຫຍັງ ອຸ້ຍ ໂຄດແພງ, ໜ້າຈະປະມານ 90 ແສນໜຶ່ງພຸ້ນລະ. ເຮົາຂຶ້ນມາ ຕອນນີ້ແມ່ນຢູ່ ໜ້າຈະປະມານຊັ້ນສອງເນາະ. ເຮົາກໍບໍ່ຈື່ດອກວ່າຊັ້ນໃດ, ເຮົາບໍ່ແມ່ນຄົນໃນເມືອງເນາະ, ເຮົາບໍ່ຄ່ອຍໄດ້ມາພ້ອມ. ຂຶ້ນມາຊັ້ນສອງ ໄດ້ຍ່າງເຂົ້າໄປເນາະ. ໝູນຳທາງເລີຍ, ໂຕນີ້ໝູມັກມາກິນດຸເນາະ, ເອີ້ນວ່າປາສົມໃຈ. ໂອເຄເນາະ ປາສົມໃຈ. ຖ້າຕຳຫຼວດໂຄດງາມເລີຍ. ຕອນນີ້ໄດ້ໂຕະເປັນທີ່ຮຽບຮ້ອຍແລ້ວ. ໂອ້ ສາວຕຳຫຼວດງາມອີ່ຫຼີທຸກຄົນເນາະ, ແຕ່ເຮົາກໍບໍ່ກ້າຊູມກ້ອງໄປໃສ່ ເພາະວ່າຢ້ານ. ຕອນນີ້ເຮົາກຳລັງນັ່ງ ໂອ້ໂຫ ທຳທ່າດູ ເອີຍ ອີ່ຫຍັງວະ ເບິ່ງນ້ຳໂຕນີ້ ຂ້ອຍເຄີຍກິນມາກ່ອນເດ້, ຂ້ອຍມາຄັ້ງແລກຂ້ອຍບໍ່ຮູ້ ຂ້ອຍກໍຈັບກິນເລີຍ. ແຕ່ບໍ່ເປັນຫຍັງ ເປັນນ້ຳຊຸບ ເປັນນ້ຳທີ່ວ່າເອົາໄວ້ໃສ່ຈຸ່ມເດີທຸກຄົນເດີ. ເອົາກ້ອງມາຂຶ້ນ. ຕອນນີ້ໃນຊ່ວງເວລາທີ່ວ່າເຮົານັ່ງກິນ ນັ່ງກິນກໍທຳແຈ່ວຊັ້ນ ເຮັດແຈ່ວຈຸ່ມຊີ້ນ ຈຸ່ມຊີ້ນ ຈຸ່ມປາໝຶກ ຈຸ່ມປາເນາະ. ເຊິ່ງວ່າເຮົາກໍນັ່ງລົມກັນຈັກໜ່ອຍ ກິນບໍ່ພໍເທົ່າໃດເນາະ. ເຊິ່ງເຮົາໄດ້ລົມກັນ ແລ້ວກໍຖ້າໝູ່ມາອີກເນາະ, ຖ້າໝູ່ມາກິນນຳ ແລ້ວເຮົາກິນໄປໜ້ອຍດຽວເນາະ. ກິນເບິດທັງໝົດກໍບໍ່ຫຼາຍດອກທຸກຄົນເນາະ, ປະມານສອງສາມຈານນີ້ແຫຼະ. ເພາະວ່າເຮົາເປັນຄົນທີ່ວ່າກິນໜ້ອຍ ກິນໄດ້ໜ້ອຍ ແລະ ເປັນຄົນທີ່ບໍ່ຄ່ອຍມັກປານໃດ, ແຕ່ກໍກິນໄດ້ຢູ່ເນາະ, ບໍ່ເຖິງຂັ້ນແບບວ່າບໍ່ກິນ. ຕອນນີ້ເຮົາກຳລັງຊິກັບເນາະ. ເຮີ້ຍ ລີບໆໆ ແລະ ໃນຊ່ວງເວລາທີ່ວ່າເຮົາຍ່າງລົງລິບນີ້ເອງ ກໍມີຜູ້ສາວທາງຫຼັງສອງຄົນຍ່າງມາເນາະ, ແລ້ວກໍມີຜູ້ໜຶ່ງ ເຫັນບໍ່ ເຫັນບໍ່ ຄົນໜ້າຮັກ ໜ້າຮັກ ຜູ້ທີ່ວ່າບວມແດ່ ເຫັນບໍ່ ເຫັນກ້ອງແລ້ວກໍຊູມືໃສ່ ຍ່າງລົງມາປຶບ ຢູ່ໃກ້ ເອີຍ ເຂີນ ໂອ້ຍ ເຂີນ ໂອ້ຍ ແຕ່ບໍ່ຮູ້ວ່າແຟນເຈົ້າອັນຖ່າຍຢູ່ລຸ່ມເນາະ. ລົງມາກໍຍິ້ມຖາມກັນຈັກໜ່ອຍວ່າ ເຈົ້າຄືໜ້າຮັກແທ້ ສອງຄົນພວກເຈົ້ານະ. ອຸ້ຍ ຕາແພງແທ້ເນາະ. ແຕ່ກໍລືມຂໍເບີໄວ້ເນາະ ໂປໄວ້ແຊັດຫຼິ້ນນຳວ່າຊັ້ນ. ແຕ່ກໍແຟນລາວຢູ່ລຸ່ມເນາະ. ຫຼຽວຫຼັງ ໂອ້ໂຫ ມີແຟນນີ້ຫວ່າ. ຕອນເຮົາກໍຍ່າງມາຕໍ່ເນາະ ຍ່າງມາຕໍ່ຈັກໜ່ອຍ ກໍເລື່ອງຄາດຄິດ ເອີຍ ເລື່ອງບໍ່ຄາດຄິດກໍເກີດຂຶ້ນມາອີກເນາະ. ແລ້ວກໍມີຜູ້ສາວເນາະ ນັ່ງຢູ່ຫັ້ນ ກໍຈະເປັນພະນັກງານ ນັ່ງຂາຍເຄື່ອງ ຊີ້ມືຂຶ້ນ ຂໍແລ່ນແນວບໍ່ທັນ ແທນທີ່ຊິກັບໄປເອົາກ້ອງໄປຫາເຂົາເຈົ້າໄດ້ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາຟ້າວເນາະ ເຮົາຊິໄດ້ໄປກິນຈີ່ໜັງຕໍ່ທຸກຄົນເນາະ. ຕອນນີ້ແມ່ນເຮົາໃກ້ຊິຮອດທາງປະຕູອອກແລ້ວ ເ ຮົາຈະເລີ່ມໄປກິນຈີ່ນັງຢູ່ວຽງຈະເລີນເນາະ ຫຼືວ່າບ້ານທາດຫຼວງ. ຂ້ອຍອັດໄດ້ຊີ້ ເຮົາກະ ເພາະວ່າຜູ້ຕິດຕາມເຮົາກະປະມານ 1000 ປາຍແລ້ວເດ້. ເຮົາຊິອອກຈາກອີຕິກແລ້ວເດີ ເຮົາຊິໄປກິນໜັງຕໍ່ເນາະ. ກິນຈີ່ນັງ. ເອີ ກິນຈີ່ນັງ. ໂອ້ ບັນຍາກາດຄ່ຳແລ້ວ ເຂົ້າມາທີ່ບ່ອນຈອດລົດກະຊິມືດໆ ໜ້ອຍໜຶ່ງເນາະ. ຈັດ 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 ຈັດ. ໃສ່ໝວກກັນນັອກເສຍ. ຮະ? ໝວກກັນນັອກເສຍ ກັນນັອກເສຍ ມຶງແຊະແທນກູແລ້ວເນາະ. ບໍ່ແລ້ວ ເປັນຫຍັງເລີຍ. ອຸ້ ຂ້າມທາງອີກ. ຕອນນີ້ແມ່ນເຮົາມາຮອດທາດຫຼວງແລ້ວເນາະ ຫຼືວ່າບ້ານວຽງຈະເລີນເນາະທຸກຄົນ. ລົດກະຄ່ອນຂ້າງທີ່ຈະຕິດ ເວລາກະປະມານ 6 ຫາ 7 ໂມງນີ້ແຫຼະ ເຮົາກະບໍ່ແນ່ໃຈວ່າໃນຊ່ວງເວລານີ້ ໜ້າຈະປະມານນັ້ນ. ຕອນນີ້ແມ່ນລໍຖ້າການຂ້າມທາງ ເຊິ່ງວ່າລົດແບບຕິດແຮງເນາະ. ສັງເກດເບິ່ງ ຄົນລາວເຮົານີ້ບໍ່ຄ່ອຍທີ່ວ່າຢາກຫຼີກລົດໃຫ້ກັນຢູ່ແລ້ວເນາະ. ສັງເກດເບິ່ງ ປະເທດເຮົາກະເປັນຈັ່ງຊີ້ ກະບໍ່ເປັນຫຍັງ ເຮົາກະຖ້າໄດ້ນະ ເພາະວ່າເຮົາເປັນຄົນທີ່ວ່າງ່າຍໆ ສະບາຍໆ ແລະ ຕອນນີ້ເຮົາໄດ້ລ້ຽວແລ້ວເນາະ. ລ້ຽວໄປທາງຕໍ່ໜ້າທາດຫຼວງເນາະ ທຸກຄົນ ສັງເກດວ່າທາດຫຼວງແບບໂຄດງາມເລີຍເດ້. ໄປໃກ້ໆ ດຽວຊິພາໄປເບິ່ງ. ລອງເກຍຊິ ຄືລືມຢຽບລົງມື້ກີ້ນີ້. ໂອ້ my god ທາດຫຼວງ ທຸກຄົນ ທາດຫຼວງ. ຜູ້ໃດບໍ່ເຄີຍເຫັນທາດຫຼວງ ຊິໄດ້ເຫັນມື້ນີ້ແຫຼະເດີ ຊິໄດ້ເຫັນຢູ່ໃນຄລິບຂ້ອຍແຫຼະເດີ. ແບບເວີວ່າອະລັງການສວຍງາມຂະໜາດນັ້ນທຸກຄົນເນາະ. ໂອ້ ສວຍງາມມາກ. ມັນເອົາອອກ ມັນບໍ່ເທ່ ເອົາອອກ ມັນເກະກະ. ໂອ້ຍ ຄັນຊວນເຫັນກະ ແລະແລ້ວເຮົາກະມາຮອດແລ້ວເນາະ ມາຮອດແລ້ວບ່ອນຈອດລົດ ແລ້ວກະຮ້ານອາຫານ ຮ້ານຫຍັງ ໂດລາເນາະທຸກຄົນເນາະ. ເຊິ່ງວ່າເຮົາກາຍໄປກາຍມາ ເຮົາຄິດວ່າເປັນຮ້ານອາຫານນີ້ ເຂົາເຈົ້າຊິພາເຂົ້າ ແຕ່ບໍ່ແມ່ນເດີທຸກຄົນເດີ. ເຮົາຕ້ອງໄດ້ໄປທາງໜ້າພຸ້ນ ແລ້ວກະມີເດີ່ນເຕະບານເດີ ໂຕນີ້ເດີ. ບໍ່ຮູ້ວ່າຈະເປັນເດີ່ນເຕະບານຫຍັງ ບໍ່ຮູ້ຈັກຊື່ເນາະ ເຊິ່ງວ່າມີຄົນເຕະບານຢູ່. ເຮົາສະປີດລົດໄປ ໂອ້ໂຫ ໄປ ເຮົາໄປກິນຈີ່ນັງຕໍ່. ແລະແລ້ວເຮົາກໍມາຮອດຮ້ານຈີ່ນັງວຽງຈະເລີນເນາະທຸກຄົນ. ໂອ້ໂຫ ເບິ່ງຄືທຳມະດາ ແຕ່ວ່າຄົນນີ້ຄ່ອນຂ້າງຫຼາຍເລີຍແຫຼະ. ໂອ້ຍ ໝູແກະຂີ້ຕາ ສົງໄສຕື່ນແຕ່ນອນບໍ? ບໍ່ແມ່ນເນາະ ມັນຢາກນອນ ມັນບໍ່ແມ່ນຕື່ນແຕ່ນອນ. ເອີ ອ້າຍນົກກໍຍິ້ມງາມເນາະ. ແລະທາງໜ້າມັນເປັນບ່ອນທີ່ວ່າຈີ່ໜັງ ພະນັກງານເນາະ ສູ້ໆເດີ. ແລະສິ່ງທີ່ເຮົາໄດ້ກໍຄືໜັງເນາະ ໂອ້ ແລ້ວກໍອົບງົວແຊບ. ແລະກໍຖືວ່າສິ້ນສຸດເນາະ ສຳລັບຄລິບນີ້ ຕ້ອງຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງ ແລະກົດໄລ ກົດແຊ ກົດ Subscribe ຊ່ອງ MR ພູເດີ.